ໄປເບິ່ງປະຕູແຫ່ງຄວາມຊົງຈຳເນາະ ກັບປະຕູຂອງທາງດ້ານປີເຕີ ພັນທະວົງ ນັກເຕະທີມຊາດລາວອາຍຸບໍ່ເກີນ 17 ປີ ໃນ 3 ປີທີ່ຜ່ານມານະ ກໍຄືການຍິງປະຕູນາທີບາບ ພາທີມຊາດລາວອາຍຸ 17 ປີ ສ້າງປະຫວັດສາດນະ ບຽດເອົາຊະນະທາງດ້ານເຈົ້າພາບຄີກິສຖານໄປ 2-1 ຄວ້າສິດໃບສຸດທ້າຍໄປແຂ່ງຂັນຮອບສຸດທ້າຍໃນການແຂ່ງຂັນບານເຕະຊິງແຊມອາຊີ 2023 ໃນຮຸ່ນອາຍຸບໍ່ເກີນ 17 ປີ ເມື່ອ 3 ປີທີ່ຜ່ານມານະ ປະຕູນີ້ກໍຢູ່ໃນຄວາມຊົງຈຳຂອງຫຼາຍໆຄົນ. ແນ່ນອນໃນແລງມື້ນີ້ເນາະ ຊາວລາວທັງປະເທດກໍພາວະນາໃຫ້ທີມຊາດລາວ U17 ລົງສະໜາມນັດທີ 4 ໃຫ້ເອົາຊະນະທາງດ້ານເຈົ້າພາບຄີກິສຖານໄດ້ອີກຄັ້ງໜຶ່ງເນາະ ໃນການແຂ່ງຂັນບານເຕະຊິງແຊມອາຊີ 2026 ຮອບຄັດເລືອກໃນຮຸ່ນອາຍຸບໍ່ເກີນ 17 ປີ ເວລາ 20 ໂມງ 00 ເນາະ ຂອງວັນທີ 28 ພະຈິກ 2025 ຢູ່ທີ່ສະໜາມລໍເຣນ ໂອເມີຊາຄອບ ສະເຕດຽມ ໃນເມືອງບິສເຄກ ປະເທດຄີກິສຖານນະ. ດັ່ງນັ້ນ ກ່ອນການແຂ່ງຂັນຈະເລີ່ມຕົ້ນຂຶ້ນ ເຮົາມາເບິ່ງສິ່ງທີ່ໜ້າຮູ້ຂອງທັງສອງທີມກັນກ່ອນນະ. ໄປເລີ່ມຕົ້ນກັນທີ່ຜົນງານຮອບແບ່ງກຸ່ມທັງສາມນັດທີ່ຜ່ານມານະ. ທີມຊາດລາວລົງສະໜາມຊະນະລວດກັນເລີຍເນາະ, ຊະນະກວມ 8-0, ຊະນະກຳປູເຈຍ 5-1 ແລະກະຊະນະປາກິສຖານ 2-1. ຍິງໄປ 15 ປະຕູ ເສຍພຽງສອງປະຕູ, ມີ 9 ຄະແນນ ເທົ່າກັບທາງດ້ານເຢເມນ. ເຢເມນເປັນທີມນຳເນາະ ເນື່ອງຈາກມີປະຕູໄດ້ເສຍດີກວ່າສອງປະຕູເນາະ, ເຮັດໃຫ້ລາວກັບເຢເມນຍັງເປີດກວ້າງເນາະ, ມີໂອກາດເຂົ້າຮອບສົດໃສທັງສອງທີມກັນເດ້ເນາະ. ສ່ວນວ່າເຈົ້າພາບເລີ່ມຕົ້ນບໍ່ດີປານໃດເນາະ, ເສຍໃຫ້ກັບທາງດ້ານເຢເມນໄປ 0-2, ເສຍໃຫ້ກັບທາງດ້ານປາກິສຖານ 1-3 ແລະກະນັດລ່າສຸດສາມາດຄືນຟອມເນາະ, ເອົາຊະນະທາງດ້ານກວມໄປ 9-0 ເນາະ. ກໍຖືວ່າເຈົ້າພາບແມ່ນໝົດສິດໄປຕໍ່ກັນນະ, ຕົກຮອບເປັນທີ່ແນ່ນອນກັນແລ້ວນະ, ເພາະວ່າລົງສະໜາມສາມນັດມີ 3 ຄະແນນ, ຍິງໄດ້ 10 ປະຕູ ແລະກະເສຍຫ້າປະຕູ. ດຽວໄປເບິ່ງທາງດ້ານນັກກິລາກັນເດ້ ທີ່ໜ້າສົນໃຈນະ, ນັກກິລາທີ່ວ່າຍິງປະຕູໄດ້ນະ, ໜ້າຈັບຕາໃນນັດມື້ແລງນີ້ນະ. ທີມຊາດລາວກໍມີທາງດ້ານໂອດິນ ສີພານິດນະ, ຍິງໄດ້ຫ້າປະຕູກັບສີ່ແອັດຊິດ, ສີທະລາດຍິງໄດ້ສາມປະຕູ, ພຸດປະໄຕສອງປະຕູ, ທັນຍາວຸດໜຶ່ງປະຕູ, ອະນຸລັກໜຶ່ງປະຕູ, ອະນຸສິດໜຶ່ງປະຕູ ແລະກະປະດິນເດດໜຶ່ງປະຕູ. ສ່ວນນັກກິລາເຈົ້າພາບ ນັກເຕະທີ່ຍິງປະຕູໄດ້ຫຼາຍທີ່ສຸດເປັນທາງດ້ານ ໄບເອລ ເມີລານອບເນາະ, ຍິງໄປສີ່ປະຕູ, ແລະກະທາງດ້ານ ຢູຣັກເບກ ອິດເຊັນເບດເນາະ, ຍິງໄປໄດ້ສອງປະຕູນະ, ແລະກະຈະຍິງໄດ້ໃນນັດທີ່ວ່າເອົາຊະນະກວມໄປ 9-0 ນະ. ໄປເບິ່ງຈຸດທີ່ໜ້າສົນໃຈ, ຈຸດທີ່ແຂງໆຂອງທັງສອງທີມກັນແດ່ນະ, ກໍຄືທີມຊາດລາວຊຸດນີ້ມີສະຖິຕິການຍິງປະຕູທີ່ວ່າຄົມພໍສົມຄວນນະ, ມີໂອກາດຄ່ອນຂ້າງວ່າຈະ 70-80% ນະ ເປັນປະຕູເນາະ. ມີເກມຮັບທີ່ວ່າມີລະບຽບ, ມີລະບົບວິໄນເນາະ, ມີຄວາມໜຽວແໜ້ນນະ, ກໍເບິ່ງໄດ້ຈາກການຕັ້ງຮັບທີ່ໜຽວແໜ້ນນະ, ເສຍໄປພຽງສອງປະຕູເນາະ ຈາກສາມນັດທີ່ຜ່ານມາ. ທັງທີ່ວ່າຖືກບຸກໄປຫຼາຍກວ່າ 100 ຄັ້ງເນາະ. ສ່ວນວ່າເກມບຸກກໍມີຄວາມຫຼາກຫຼາຍນະ, ນັກກິລາແຕ່ລະຄົນມັນມີຄວາມຫວັງເປັນຕົວຄວາມ